ຂໍຄວາມຊ່ວຍເຫຼືອນຳຕູ້ສິດເນາະ ເພິ່ນຢາກຢືມເງິນຕູ້ສິດ ພີ່ນ້ອງເອີຍ ຢືມເງິນນຳຕູ້ສິດໄດ໋. ເພິ່ນຢືມເດີພີ່ນ້ອງ ເພິ່ນບໍ່ໄດ້ຂໍເນາະ ແລະລາວຢືມ ລາວຢາກຂໍຢືມ 2000 ລາວຢາກຂໍຢືມນະ ແລະລາວໄປທຳງານແລ້ວລາວຊິຝາກມາໃຫ້ ລາວວ່າມັນບໍ່ທັນ ລາວວ່າ ເພາະວ່າລາວມາຫຼາຍມື້ ເງິນລາວທີ່ລາວຖືມາມັນກໍເບິດແລ້ວ ລາວວ່າເນາະ ພີ່ນ້ອງເອີຍເນາະ. ກາບທັກທາຍສະບາຍດີ ແລະ ສະຫວັດດີເດີ FC ຂອງຕູ້ສິດເບິດສູ່ຄູ່ສູ່ຄົນ ພີ່ນ້ອງເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ຝັ່ງໄທຝັ່ງລາວ ແລະ ຕ່າງປະເທດ ທົ່ວທຸກມຸມໂລກ ພີ່ນ້ອງເອີຍເນາະ ທີ່ຕິດຕາມຊົມ ພີ່ນ້ອງເອີຍ ແລະກະເບິ່ງຄລິບ ຕິດຕາມເນາະ ທຸກມື້ ທຸກຕອນ ທຸກ EP ທຸກຄລິບທີ່ໄດ້ຖ່າຍທຳຂອງຕູ້ສິດ ພີ່ນ້ອງເນາະ. ໂດຍສະເພາະຊ່ວງນີ້ກະເປັນກ່ຽວກັບນ້ອງມະນາວ ແລະກະຜົວເພິ່ນ ພີ່ນ້ອງເອີຍເນາະ. ຖືວ່າ ໂອ້ຍ ໃຫ້ FC ໃຫ້ການສົນໃຈ ໃຫ້ການຕິດຕາມຫຼາຍ ຂອບຄຸນ ຂອບຄຸນຫຼາຍໆ ພີ່ນ້ອງເນາະ. ປະເທດໄທນີ້ກໍຖືວ່າເກືອບທົ່ວປະເທດໄທ ປະເທດລາວກໍເຊັ່ນກັນ ແລ້ວກໍທົ່ວໂລກ ໂອ້ ຫຼາຍປະເທດ ພີ່ນ້ອງ. ຂອບອົກຂອບໃຈເດີ ພີ່ນ້ອງເດີ ວ່າຕູ້ສິດມີກຳລັງໃຈຫຼາຍ ແລະ ມີເລື່ອງຢາກມາປຶກສາ FC ໜ້ອຍໜຶ່ງ ພີ່ນ້ອງເອີຍເນາະ. ກໍຖືວ່າ ກໍເປັນເລື່ອງອີກເລື່ອງໜຶ່ງທີ່ຕູ້ສິດກໍໜັກໃຈນະພີ່ນ້ອງ ໜັກໃຈ ຫຼືວ່າເປັນຫ່ວງ ຫຼືວ່າອີ່ຕົນ ກໍເປັນເລື່ອງກ່ຽວກັບນ້ອງມະນາວແຫຼະພີ່ນ້ອງ. ເຮີ້ຍ ພີ່ນ້ອງເອີຍເນາະ ຈັກຊິວ່າຈັ່ງໃດ ທຸກຄົນຟັງນຳກັນເດີພີ່ນ້ອງເດີ. ມັນກໍເປັນຂ່າວທີ່ບໍ່ຢາກດີປານໃດດອກພີ່ນ້ອງເນາະ ແຕ່ຕູ້ສິດຕ້ອງໄດ້ປຶກສາ FC ເນາະ. ເລື່ອງມັນມີຢູ່ວ່າ ຄືຕູ້ສິດໄປຫາ ໄປມອບເງິນໃຫ້ນ້ອງມະນາວຫວ່າງເຊົ້ານີ້ເນາະ ຄືຕອນນີ້ຕູ້ສິດກໍໄດ້ກັບມາແລ້ວພີ່ນ້ອງ ກັບມາແລ້ວ ຫຼັງຈາກທີ່ວ່າມອບເງິນມອບຫຍັງແລ້ວ ນ້ອງມະນາວໄດ້ລຸກໄປກ່ຽວເຂົ້າກ່ອນ ນ້ອງມະນາວໄດ້ລຸກໄປກ່ຽວເຂົ້າກ່ອນ ແລະ ອ້າຍເກດມະນີ ແລະ ເພິ່ນ ແລະ ຍັງບໍ່ໄດ້ໄປພີ່ນ້ອງເອີຍເນາະ ແລະ ເພິ່ນຂໍຄຳປຶກສາພີ່ນ້ອງ ຫຼືວ່າຂໍຄວາມຊ່ວຍເຫຼືອນຳຕູ້ສິດນັ້ນແຫຼະພີ່ນ້ອງເນາະ. ແລະ ຫຼັງຈາກທີ່ວ່າປິດຄລິບແລ້ວເດີພີ່ນ້ອງ ປິດຄລິບແລ້ວໄດ໋ ຕອນຖ່າຍຄລິບລາວກໍບໍ່ໄດ້ກ້າເວົ້າເນາະພີ່ນ້ອງເອີຍເນາະ. ລາວກໍຖືວ່າບໍ່ກ້າ ບໍ່ກ້າເວົ້າໃນຄລິບຫັ້ນແຫຼະເນາະ ລາວອາດຊິຢ້ານວ່າ FC ນີ້ຊິບໍ່ພໍມົກພໍໃຈຫັ້ນແຫຼະເນາະ. ເລື່ອງມັນເປັນແບບນີ້ພີ່ນ້ອງເອີຍ ເຂົ້າເລື່ອງເລີຍເນາະ ກໍຄືວ່າ ອັນ ອ້າຍເກດມະນີນີ້ ເພິ່ນຂະມະຂະມັງ ເພິ່ນວ່າເພິ່ນລົມນຳຕູ້ສິດນະ ຂໍຄວາມຊ່ວຍເຫຼືອນຳຕູ້ສິດເນາະ ເພິ່ນຢາກຢືມເງິນຕູ້ສິດພີ່ນ້ອງເອີຍ ຢືມເງິນນຳຕູ້ສິດໄດ໋. ເພິ່ນຢືມເດີພີ່ນ້ອງ ເພິ່ນບໍ່ໄດ້ຂໍເນາະ ແລະ ລາວຢືມ ລາວຢາກຂໍຢືມ 2000 ລາວຢາກຂໍຢືມນະ ແລະ ລາວໄປທຳງານແລ້ວລາວຊິຝາກມາໃຫ້ ລາວວ່າມັນບໍ່ທັນ ລາວວ່າ ເພາະວ່າລາວມາຫຼາຍມື້ ເງິນລາວທີ່ລາວຖືມາມັນກໍເບິດແລ້ວ ລາວວ່າເນາະ ພີ່ນ້ອງເອີຍເນາະ. ເນາະ ແລະ ບັດນີ້ນີ້ບໍ່ມີເງິນຈ້າງເຂົ້າລົດເມືອ ລາວວ່າ. ຊິເຮັດແນວໃດຕູ້ສິດ ຄັນບໍ່ຢືມນຳຕູ້ສິດນີ້ກະຄຶດບໍ່ເຫັນໃຜແລ້ວ ລາວວ່າຊີ້ນະພີ່ນ້ອງເນາະ. ເອື້ອຍນ້ອງກໍບໍ່ມີ ລາວວ່າ ແລະ ລາວກໍບໍ່ຢາກ ຊິວ່າຈັ່ງໃດພີ່ນ້ອງ ກໍບໍ່ຢາກໃຫ້ເມຍຂາຍງົວຂາຍຫຍັງແຫຼະເນາະ ແລ້ວກໍຄືແບບວ່າບໍ່ຢາກຂໍ ບໍ່ຢາກຢືມມາແຫຼະເນາະ ນຳເມຍນຳແມ່ເຖົ້າບໍ ຫຼືວ່າແນວໃດ ຢ້ານວ່າແມ່ເຖົ້າວ່າບໍ່ມີເງິນມີຄຳໂລດ ຢ້ານວ່າແມ່ເຖົ້າປ່ຽນໃຈເນາະ ບໍ່ມັກບໍ່ແພງບໍ ຫຼືວ່າແນວໃດນີ້ແຫຼະພີ່ນ້ອງເອີຍ. ລາວກໍເລີຍຂໍຄວາມຊ່ວຍເຫຼືອນຳຕູ້ສິດພີ່ນ້ອງ ແຕ່ວ່າຕູ້ສິດບໍ່ໄດ້ ໝາຍຄວາມວ່າຊິຂີ້ຖີ່ມາຫຍັງລາວເດີພີ່ນ້ອງເດີ. ຕຸສິດກະຖືວ່າມີຄວາມສາມາດໃຫ້ລາວໄດ້ຢູ່ດອກພີ່ນ້ອງ ໃຫ້ຢືມນະ. ແຕ່ວ່າຄືຕຸສິດຕອນນີ້ນີ້ ເພາະວ່າເງິນເດືອນນະມັນອອກທຸກວັນທີ 23 ເງິນເດືອນຢູທູບເນາະ ມັນມີໃນບັນຊີນະ ມັນມີໃນເງິນໃນຢູທູບນະ ແຕ່ວ່າເອົາອອກມາບໍ່ໄດ້ພີ່ນ້ອງເນາະ ຕ້ອງຖ້າໃຫ້ມັນຮອດວັນທີ 23. ແຕ່ອ້າຍເກດມະນີນີ້ຊິເມືອມື້ຮືນີ້ ວັນສຸກນີ້ເນາະ. ກະຄັນວ່າຕຸສິດອັນນັ້ນອີ່ຫຼີກະຊິຢືມ ຊິໄດ້ຢືມແມ່ແຫຼະພີ່ນ້ອງເອີຍເນາະ ຊິໄດ້ຢືມແມ່ ຊິໄດ້ຢືມແມ່ ເພື່ອວ່າຊ່ອຍໃຫ້ອ້າຍເກດມະນີນີ້ໄດ້ເດີນທາງເນາະ. ຄືວ່າລາວຢືມກະ 2000 ນີ້ກະຕຸສິດຍັງເປັນຫ່ວງໄດ້ວ່າມັນຊິຮອດຢູ່ບໍ່ບ່ອນລາວຢູ່ ເພາະວ່າຄູ່ມື້ນີ້ຄ່າລົດຄ່າລາງກິນອີກພີ່ນ້ອງເອີຍເນາະ. ຄືເປັນຫ່ວງລາວໄດ໋ ອີ່ຕົນລາວພີ່ນ້ອງ ບັດນີ້ຕຸສິດນະ ອີ່ຕົນລາວ ແລະ FC ຢ່າເພິ່ງໄປເຂົ້າໃຈຜິດ ຫຼືວ່າໄປຮ້າຍໄປໂຈມຕີອັນອ້າຍເກດມະນີວ່າ ໂອ້ຍ ແບບຊີ້ນະພີ່ນ້ອງ ບໍ່ມີເງິນບໍ່ມີຄຳ ອັນນ່າ ທຸກຍາກ ຍັງຊິມາເອົາອີກຢູ່. ຄິດວ່າລ່ຳລວຍ ຄິດວ່າມີເງິນເນາະ ຈັ່ງມາຢູ່ ຫຼືວ່າມາເອົານ້ອງມະນາວ ທີ່ແທ້ກໍບໍ່ມີຫຍັງຄືກັນ. ຕຸສິດບໍ່ຢາກໃຫ້ຄິດແບບນີ້ພີ່ນ້ອງເອີຍເນາະ ຢາກໃຫ້ຕັດອອກສາ ຄິດແບບນີ້ ເພາະວ່າຕຸສິດຄິດທົບທວນນັ້ນ ສຳລັບນ້ອງມະນາວແລ້ວຫັ້ນນະພີ່ນ້ອງເນາະ. ຕຸສິດກະ ອັນນີ້ຕຸສິດເວົ້າໃນມຸມຕຸສິດຊື່ໆເດີພີ່ນ້ອງເດີ ຢ່າວ່າຊັ້ນວ່າຊີ້. ຕຸສິດນະຢ້ານວ່າແມ່ນ້ອງມະນາວນີ້ ຫຼືວ່າຍາດພີ່ນ້ອງເພິ່ນນີ້ຊິຄິດວ່າ ນ້ອງມະນາວນີ້ຕ້ອງມີຄົນມີເງິນມີຄຳ ຕ້ອງລ່ຳຕ້ອງລວຍ ມາມັກມາຮັກ ບໍ່ຢາກໃຫ້ຄິດ. ເພິ່ນກໍຄືຊິບໍ່ຄິດດອກເນາະ ຂໍວ່າຢ່າຄິດແບບນັ້ນເນາະ ເພາະວ່າຖ້າຄິດແບບນັ້ນແຫຼະ ຖ້າຖືກອ້າຍເກດມະນີລາວທຸກຍາກ ມັນກໍຊິບໍ່ມີຄວາມຮັກຕໍ່ກັນຫັ້ນນະພີ່ນ້ອງ. ຕຸສິດຄິດວ່າດີສ່ຳໃດແລ້ວພີ່ນ້ອງເອີຍເນາະ. ນ້ອງມະນາວນີ້ ຕຸສິດບໍ່ຄິດເລີຍໄດ້ວ່າ ໃນຄວາມຄິດຕຸສິດບໍ່ຄິດເລີຍໄດ້ວ່າ ຕ້ອງຄົນຮັ່ງຄົນມີພີ່ນ້ອງເອີຍເນາະ ຫຼືວ່າຕ້ອງເປັນຄົນລວຍທີ່ຈະມາຮັກມາມັກນ້ອງມະນາວ ແລະມາລ້ຽງມາດູມາເບິ່ງແຍງນ້ອງມະນາວກັບຄອບຄົວ ແລະເພື່ອມາຮັບຜິດຊອບຊີວິດຄອບຄົວນ້ອງມະນາວ. ໃຫ້ທຸກຄົນຄິດວ່າ ຫາຢູ່ໃສໄດ້ນະພີ່ນ້ອງ ຄົນທີ່ຮູ້ທັງຮູ້ວ່ານ້ອງມະນາວນີ້ ເມື່ອກ່ອນນີ້ຖືກລ່າມໂສ້ ຖືກໃສ່ໂສ້ ມື້ຢາກແລ່ນກະແລ່ນ ມື້ຢາກໂດດເຮືອນກະເຮືອນ ຢາກໄປໃສກະໄປ ຈົນພໍ່ບ້ານໄປນຳເອົາໄປເທົ່າໃດມື້ພີ່ນ້ອງ ບໍ່ຈັກຢູ່ໃສ ໄປທົ່ວທີບທົ່ວແດນ ບໍ່ມີສະຕິ ເວົ້າງ່າຍໆ ກັບສ່ຳຜີບ້າຜູ້ໜຶ່ງເດີ ຂໍໂທດນຳພີ່ນ້ອງເນາະ ສ່ຳຜີບ້າເນາະ ແລະມາໄດ້ອ້າຍເກດມະນີນີ້ ຄົນທີ່ ທັງທີ່ອ້າຍເກດມະນີນີ້ຮູ້ເບິດວ່ານ້ອງມະນາວເປັນແນວໃດ ແຕ່ລາວກໍຍັງໄດ້ຮັບໄດ້ສ່ວນຕົງນັ້ນ ລາວຍັງຕັດອອກເນາະ ລາວຕັດອອກ ແລະຕຸສິດນີ້ ແລະຕຸສິດນີ້ຄິດວ່າມັນດີເດ້ ດີຫຼາຍພີ່ນ້ອງເນາະ ທີ່ມີຄົນມາມັກມາຮັກ ແລະມີຄົນທີ່ພ້ອມທີ່ຊ່ອຍກັນສ້າງສາຫັ້ນນະພີ່ນ້ອງ ສ້າງສາ ພານ້ອງມະນາວສ້າງສາໃຫ້ເປັນຄອບເປັນຄົວເນາະ. ບັດນີ້ຕໍ່ໃຫ້ ຖ້າວ່າອ້າຍເກດມະນີນີ້ທຸກຍາກພີ່ນ້ອງ ທຸກຍາກ ບໍ່ມີເງິນບໍ່ມີຄຳເນາະ ທຸກຍາກ ບໍ່ມີເງິນບໍ່ມີຄຳ ກະສຳລັບຄວາມຄິດຂ້ອຍແລ້ວນີ້ ຂ້ອຍວ່າລາວກະ ມັນກະບໍ່ໜ້າຄິດ ເພາະວ່າລາວດຸລາວໝັ່ນຢູ່ເດ້ພີ່ນ້ອງ. ດຽວຕຸສິດຊິພາໄປນັ່ງຢູ່ ຮືອນຄົວເອົາເນາະ ພີ່ນ້ອງເນາະ ເພາະວ່າຢູ່ນີ້ນະ ມັນສຽງລົດສຽງຫຍັງ ມັນກາຍທາງ ມັນອຶກກະທຶກໂພດເນາະ. ເອົາ ພີ່ນ້ອງເອີຍເນາະ ຍ້າຍມາລີ້ຢູ່ເຮືອນຄົວເນາະ ເພາະວ່າຢູ່ໃນເຮືອນແຫຼະ ສຽງອັນນັ້ນສຽງນີ້ຫຼາຍ ພີ່ນ້ອງເອີຍເນາະ ຖືວ່າລົບກວນສະມາທິແດ່ ເຮົາເວົ້າມັນກະຫຼັກໄຫຼເນາະ. ຈັກຮອດໃສແລ້ວ ດຽວຊິເວົ້າໃໝ່ເນາະ ພີ່ນ້ອງເນາະ. ກະຄືຕຸສິດໄດ້ອະທິບາຍໄປເນາະ ແລະ ຕຸສິດກະຄິດເປັນຫ່ວງ ຫຼືກະອີ່ຕົນເດ້ ພີ່ນ້ອງ ບາດນີ້ເປັນໄປຊີ້ລະ ອີ່ຕົນເດ້ ອີ່ຕົນແລ້ວບາດນີ້ ພີ່ນ້ອງເອີຍເນາະ. ເພາະວ່າ ລະພໍເບິ່ງສີໜ້າລາວກະອຸກໃຈເນາະ ອຸກໃຈ ຄືຊິບໍ່ມີເງິນຫັ້ນແຫຼະ ພີ່ນ້ອງເອີຍເນາະ ຄືຊິບໍ່ມີເງິນ ຄືຊິ ລາວຊິບໍ່ມີເງິນຫັ້ນແຫຼະ. ແຕ່ວ່າຕຸສິດກະຍັງຄິດວ່າຍ້ອງລາວ ອັນທີ່ລາວນັ້ນດຸໝັ່ນ ພີ່ນ້ອງ ດຸໝັ່ນອີ່ຫຼີ ຍອມຮັບໂຕທີ່ລາວ ວ່າລາວດຸໝັ່ນນີ້ ສັງເກດແບບໃດ ພີ່ນ້ອງ ກະຄືວ່າລາວມານີ້ ໂອ້ຍ ພີ່ນ້ອງເອີຍເນາະ ບໍ່ຈັກ ແປງປະຕູຫ້ອງນ້ຳແດ່ ແລ້ວກະນຳພາ ອັນກ່ຽວເຂົ້າກ່ຽວນ້ຳເນາະ ຖືວ່າດຸ ດຸເມື່ອຍໃດ໋ ກ່ຽວເຂົ້າກ່ຽວນ້ຳ ແຕ່ວ່າລາວດຸ ພີ່ນ້ອງ. ແລະ ຂໍແຕ່ທີ່ຕຸສິດເປັນຫ່ວງ ແລະ ອີ່ຕົນນະນະ ຢ້ານວ່າ ອັນນີ້ຕຸສິດຄິດຜູ້ດຽວເດີ ຂໍແຕ່ວ່າຢ່າເປັນອີ່ຫຼີ ພີ່ນ້ອງເອີຍເນາະ ຄິດຢ້ານວ່າ ອັນມະນາວບໍ່ ມະນາວຄືຊິບໍ່ຄິດຕິ ພີ່ນ້ອງເອີຍເນາະ ແລ້ວກະທັງແມ່ບໍ່ ບັນດາທັງ ອັນຄອບຄົວນ້ອງມະນາວນີ້ຊິຄິດ ແຕ່ວ່າໃຫ້ອ້າຍເກດມະນີນີ້ຕ້ອງມີເງິນມີຄຳແຫຼະເນາະ ຢ້ານວ່າຄິດວ່າມັກຮັກນຳເງິນນຳຄຳນີ້ ຢາກໃຫ້ຕັດອອກເນາະ ຢາກໃຫ້ຕັດອອກ ແຕ່ວ່າຕຸສິດບໍ່ ເພິ່ນຍັງບໍ່ໄດ້ເວົ້າດອກ ແຕ່ວ່າຄວາມໝາຍຕຸສິດຄິດຢ້ານຫັ້ນນະພີ່ນ້ອງ ແຕ່ຢາກພະຍາຍາມຄິດບວກໄວ້ແຫຼະ ແຕ່ວ່າດູຕົນເພິ່ນພີ່ນ້ອງ ແຕ່ວ່າຄວາມດີລາວກໍຫຼາຍໄດ໋ພີ່ນ້ອງເອີຍເນາະ ຫຼາຍເລີຍແຫຼະ ຊື້ງົວແດ່ເດ້ພີ່ນ້ອງ ຊື້ງົວ ດຸດໄຮ່ດຸດນາ ແລ້ວກະນຳພາສົ່ງເງິນ ຝາກເງິນມາໃຫ້ຕູ້ສີລາດກັບຕູ້ຄຳເນາະ ພານ້ອງມະນາວເຮັດນາ ຈັ່ງໄດ້ເຮັດນາໄດ໋ ປີ ຈັ່ງໄດ້ເຮັດເທົ່າປັດຈຸບັນ. ຕະກີ້ເຂົ້ານ້ຳນີ້ກໍໄປຫາເລາະ ຫຼືວ່າຢືມກິນເລາະ ຢືມກິນເນາະ ໄຮ່ນາກໍໃຫ້ຄົນອື່ນເຮັດ ເອົາໄປເຊັນນຳເຂົາ ມັນກໍໄດ້ສ່ຳຫ້າສອບ ຫົກສອບ ເຈັດສອບ. ແມ່ນ້ອງມະນາວກໍຊິມີຫຍັງພີ່ນ້ອງ ເລາະຍ່າງນຳກົ້ນນ້ອງມະນາວ ເພາະວ່ານ້ອງມະນາວກະເປັນບ້າ ເວົ້າງ່າຍໆຊະ ຊ່ວງນັ້ນກະເນາະ ຈົນໄດ້ໄປປົວຢູ່ມຸກຢູ່ຫຍັງ ຈັ່ງຟື້ນມາ ຈັ່ງດີມາເທົ່າຄູ່ມື້ນີ້ເນາະ. ແລ້ວກະຈັ່ງໄດ້ມາ ອ້າຍເກດມະນີຈັ່ງພໍ້ ອັນແຫຼະ ຈັ່ງວ່າຄວາມດີລາວ ພີ່ນ້ອງ ອ້າຍເກດມະນີກະຮັບໄດ້ໃນສິ່ງທີ່ນ້ອງມະນາວເປັນ ລາວກໍຮູ້ເບິດວ່າເປັນແນວໃດ ລາວກໍຍັງວ່າຢືນຢັນວ່າມັກ ຮັກ ຮັກດ້ວຍຫົວໃຈ ເອົາຊີວິດເປັນເດີມພັນ ລາວເວົ້າ ພີ່ນ້ອງເອີຍເນາະ. ລາວຊິສູ້ເຕັມທີ່ ພີ່ນ້ອງເອີຍ ລາວເວົ້ານະເນາະ. ແລະບັດນີ້ນີ້ ລາວຊິເມືອວັນສຸກນີ້ພີ່ນ້ອງ ລາວຊິເມືອວັນສຸກນີ້ແຫຼະ. ລາວກະປຶກສານຳຕຸສິດ ກະຄືຕຸສິດເວົ້າສູ່ຟັງກີ້ນີ້ແຫຼະ ກະເລີຍຕຸສິດກະຄຶດຢູ່ເນາະ ຄຶດໄວ້ຢູ່ ແຕ່ເລື່ອງຊ່ຳນີ້ກະຄິດວ່າຊ່ອຍລາວໄດ້ຢູ່ຫັ້ນແຫຼະ ແຕ່ວ່າລາວວ່າຢືມກ່ອນແຫຼະ ກະຊິມີດອກບົງດອກເບ້ຍມີຫຍັງຫັ້ນແຫຼະພີ່ນ້ອງ ລາວວ່າເນາະ. ແຕ່ວ່າຖາມວ່າມັນຫຼາຍບໍ່ ມັນກະບໍ່ໄດ້ຫຼາຍປານໃດດອກຊ່ຳນີ້ນະ ແຕ່ລາວກະເທິງເວົ້າເທິງອັນສັ່ນນຳຫັ້ນແຫຼະພີ່ນ້ອງເນາະ. ກະຄືຊິກຸ້ມໃຈພີ່ນ້ອງເອີຍ ເບິ່ງລາວແລ້ວກະ ແຕ່ວ່າລາວຢາກເມືອ ຄືຊິເມືອ ຢາກເມືອໂຮມເງິນມາໃສ່ຂະດອງແດ່ ແລ້ວກະອັນແຕ່ງງອກແຕ່ງງານນີ້ແຫຼະພີ່ນ້ອງເອີຍເນາະ. ແຕ່ເລື່ອງ ຄືຕູ້ສິດເວົ້າເລື່ອງຂ່າວດີ ເລື່ອງບ່ອນຢູ່ບ່ອນນອນນັ້ນ ຂອງມະນາວກັບຜົວນັ້ນ ກໍມີເອື້ອຍນ້ຳທິບເພິ່ນຊື້ໃຫ້ແລ້ວ ພີ່ນ້ອງເອີຍເນາະ. ເອື້ອຍນ້ຳທິບເພິ່ນຊື້ໃຫ້ແລ້ວ ເພິ່ນຊື້ລຽບຮ້ອຍແລ້ວ ເພິ່ນສົ່ງຮູບມາໃຫ້. ມີແຕ່ຕູ້ສິດຖ້າ ຕູ້ສິດ ມື້ອື່ນມື້ຮືຕູ້ສິດກໍເອົາບິນໄປຮັບເອົາ ເພາະວ່າເຄື່ອງມັນຍັງມາບໍ່ຮອດເດ້. ເນາະ ເລື່ອງນັ້ນບໍ່ຕ້ອງເປັນຫ່ວງ ແລ້ວກະຟັງເບິ່ງວ່າ ບັດຮອດມື້ແຕ່ງ ມື້ຂໍ ມື້ຈັດງານນີ້ ຊິມີຜູ້ຫຼັກຜູ້ໃຫຍ່ຊ່ອຍຢູ່ບໍ່ເນາະ. ຊ່ອຍກໍຊ່ອຍອ້າຍເກດວັນນີ້ຫັ້ນແຫຼະພີ່ນ້ອງ ອີ່ຕົນລາວເນາະ ເພາະວ່າເນາະ ທາງນ້ອງມະນາວນະ ຄືຊິບໍ່ມີຫຍັງແຫຼະ ນອກຈາກອ້າຍເງິນຄຳ ອ້າຍເກດມະນີຜູ້ດຽວ ພີ່ນ້ອງເອີຍເນາະ. ແຕ່ລາວກໍບໍ່ມີພໍປານໃດດອກ ຂ້ອຍເບິ່ງແລ້ວນະ ແຕ່ວ່າລາວດີ ລາວເປັນຄົນດີ ລາວດຸ ລາວໝັ່ນ ຫັ້ນແຫຼະ ພີ່ນ້ອງເອີຍເນາະ. ແລ້ວກໍມີຜູ້ໃຫຍ່ ມີຜູ້ເຖົ້າອີກຜູ້ໜຶ່ງ ລາວສົ່ງມາຢູ່ ວ່າມື້ໃດແຕ່ງ ຜູ້ຫຼັກຜູ້ໃຫຍ່ເພິ່ນກໍລຸ້ນນຳຢູ່ຫັ້ນແຫຼະ ວ່າຊັ້ນຊະ. ຄິດວ່າ ຕຸສິດກໍຄິດວ່າພາວະນາຂໍໃຫ້ມີຜູ້ຫຼັກຜູ້ໃຫຍ່ຊ່ອຍອ້າຍເກດມະນີເນາະ ເພາະລາວມີກຳລັງໃຈ ຄືຕຸສິດເວົ້າເນາະ ເພາະລາວມີກຳລັງໃຈວ່າຮັກນ້ອງມະນາວນີ້ ຄືຊິບໍ່ຜິດນະ ເນາະ. ຄືສຳລັບຄອບຄົວນ້ອງມະນາວ ຕຸສິດກໍຊິບອກຕື່ມ ຄືແມ່ ຄືຫຍັງ ແບບບໍ່ແມ່ນວ່າແມ່ເຖົ້າກໍຊິຫວັງເພິ່ງຕັ້ງແຕ່ລູກເຂີຍເນາະ ມັນກໍບໍ່ແມ່ນເນາະ ແມ່ເຖົ້າກໍຍັງນ້ອຍຍັງໜຸ່ມຢູ່ໃດ໋ ຍັງມີເຫື່ອມີແຮງເນາະ. ເຮັດໄດ້ສະ ຄືນ້ອງມະນາວກໍຄືກັນເນາະ ຄືສ່ວນແມ່ກໍຢ້ານວ່າຄິດຢາກໄດ້ແຕ່ເງິນນຳລູກເຂີຍກໍບໍ່ໄດ້ໃດ໋ເຮີ້ຍເນາະ. ແລ້ວກໍເງິນຄຳກໍບໍ່ແມ່ນວ່າ ເງິນຄຳນີ້ ອັນນີ້ມັນກໍແລ້ວແຕ່ເນາະ ບາງຄອບຄົວຄືຕຸສິດນີ້ ຕຸສິດກັບເມຍເກັບເອງ ສ່ວນທີ່ເຮົາຢາກໃຫ້ ເຮົາໃຫ້ຕ່າງຫາກ ໃຫ້ແມ່ໃຫ້ນ້ອງ. ເຮົາມີຄອບຄົວແລ້ວ ເຮົາມີລູກມີຜົວ ຕຸສິດນີ້ມີເມຍນີ້ ມີລູກນີ້ ຕຸສິດເກັບເອງເນາະ. ຫຼືວ່າບາງຄອບຄົວຢາກໃຫ້ແມ່ເກັບກໍບໍ່ວ່າກັນ ແຕ່ວ່າເພື່ອເຮົາ ເພື່ອຄວາມສະບາຍໃຈ ເຖິງເມຍແດ່ເນາະ ອັນນີ້ຕຸສິດເປັນຄົນເກັບເອົາ. ເຮົາຢາກໃຫ້ ເຮົາໃຫ້ ເຮົາໃຫ້ແມ່ເຮົາເທົ່າໃດ ສົມມຸດວ່າ 1000 ບາດ ເຮົາກໍໃຫ້ແມ່ເຖົ້າ 1000 ບາດ ໃຫ້ແມ່ຂອງເມຍນະ ສະເໝີພາບກັນໂລດເນາະ. ຫຼືວ່າເຮົາຢາກໃຫ້ 500 ຜູ້ນີ້ ເຮົາກໍໃຫ້ຜູ້ນີ້ 500 ເຮົາກໍບອກເມຍເຮົາ ກໍຊິບອກໃໝ່ຢູ່ ບາງເທື່ອໄດ້ລູກເຂີຍດີແລ້ວເນາະ ບັດເງິນກີບໜຶ່ງບາດໜຶ່ງກໍຊິຢາກເກັບເບິດ ແມ່ເຖົ້າມີຫຍັງກໍແມ່ເຖົ້າ ມີຫຍັງກໍໃຫ້ແຕ່ແມ່ເຖົ້າ ກໍບໍ່ໄດ້ແບບນັ້ນເນາະ. ນ້ອງມະນາວຕ້ອງເກັບເງິນເອງ ຕ້ອງໂຮມເອງກັບຜົວເນາະ. ອັນນີ້ຈັກຖືກຈັກຜິດເດີ ຕຸສິດກໍເວົ້າໃນມຸມຕຸສິດຊື່ໆ ລອງແນະນຳເບິ່ງຊື່ໆ ທຸກຄົນນະຄິດວ່າຈັ່ງໃດເນາະ ພີ່ນ້ອງເອີຍເນາະ. ແຕ່ຕຸສິດຄິດ ແລະ ຮູ້ສຶກວ່າເປັນຫ່ວງອ້າຍເພິ່ນແຫຼະເນາະ ກະຊິຄິດວ່າກໍຕ້ອງໄດ້ຊ່ອຍອ້າຍເພິ່ນແຫຼະເນາະ ເງິນ 2000 ພີ່ນ້ອງເອີຍ. ຕຸສິດກະຢາກລອງມາອັດຄລິບເບິ່ງ ເວົ້າງ່າຍໆຊະ ບາງທີອາດມີຜູ້ໃຫຍ່ຊ່ອຍເຫຼືອອ້າຍເພິ່ນເນາະ. ບໍ່ມີກໍບໍ່ເປັນຫຍັງ ຕຸສິດແຫຼະຊິໃຫ້ເພິ່ນຢືມ ກໍບໍ່ເອົາກຳລິງກຳໄລນຳເພິ່ນດອກພີ່ນ້ອງ ເຫັນໃຈອີ່ຕົນ ລູກຜູ້ຊາຍຄືກັນເນາະ ເຂົ້າໃຈພີ່ນ້ອງເອີຍ ອີ່ຕົນສົງສານລາວ ວ່າຊັ້ນຊະ. ຫາຍາກໃດ໋ ຕຸສິດຊິບອກ ທັງທີ່ຮູ້ວ່ານາງມະນາວເປັນແບບນີ້ ຂ້ອຍບອກໄດ້ເລີຍວ່າມີແຕ່ເຂົາຢາກມາຕົວະນອນນຳຊື່ໆ ຄືທຸກຄົນຢ້ານທີ່ຜ່ານມາແຫຼະ. ຢາກມາຕົວະນອນນຳແລ້ວກໍແລ້ວດອກ ບໍ່ຕ້ອງສົນຫຍັງດອກ ເຂົາຄົນບໍ່ສົມປະກອບ ເຂົາວ່າຊີ້ນະພີ່ນ້ອງ. ອັນນີ້ລາວກໍມາຢືນຢັນເປັນຫຼັກເປັນແຫຼ່ງ ຢືນຢັນໃຫ້ຄຳໝັ້ນສັນຍາ ແລ້ວກໍພາເມືອຮອດບ້ານຮອດເມືອງ ກ່ອນລາວຊິເບິດເງິນກໍເມືອນັ້ນແດ່ເດ້ພີ່ນ້ອງ ເມືອປາກເຊແດ່ເດ້ ພາມະນາວເມືອປາກເຊແດ່ເດ້. ກໍຊິເບິດເງິນຫຼາຍ ຄ່າລົດເມືອປາກເຊອີກ ແຕ່ຫັ້ນຕຸສິດບໍ່ໄດ້ເອົາເງິນໃສ່ນ້ຳມັນນຳເດ້ຫັ້ນ ໄປຮັບໄປສົ່ງນະ ບໍ່ໄດ້ເອົາເງິນນ້ຳມັນນຳຊື່ເດ້ຫັ້ນ. ຄັນເອົານີ້ ສົມມຸດວ່າເທື່ອໜຶ່ງ 200,000 ເອົາ 300,000 ມັນກໍຕົກ 1000 ບາດ ລົບໄປລົບມາເນາະ. ບັດນີ້ ຄ່າລົດລາວຈ້າງພຸ້ນອີກ ຈ້າງເມືອພຸ້ນອີກ ຈ້າງເມືອປາກຊອກປາກເຊ ລົດເທົ່າໃດຕໍ່ເນາະ. ກໍລາວຄືຊິຕຽມເງິນມາແບບວ່າບໍ່ຫຼາຍຫັ້ນແຫຼະເນາະ. ແຕ່ວ່າມັນກະເບິດແລ້ວລາວວ່າເນາະ ມັນເບິດແລ້ວລາວວ່າ. ໄດ້ຊ່ອຍແຫຼະເນາະ ພີ່ນ້ອງເອີຍ ຕຸສິດຊ່ອຍຢູ່ດອກເນາະ. ແຕ່ວ່າຕຸສິດນັ້ນເຮັດຄລິບໃຫ້ພີ່ໃຫ້ນ້ອງເບິ່ງເນາະ ນຳກັນແຫຼະ. ຖ້າຫາກວ່າບາງທີອາດມີອັນຜູ້ຫຼັກຜູ້ໃຫຍ່ຢາກຍື່ນມືເຂົ້າມາຊ່ອຍອ້າຍເພິ່ນເນາະ. ເອົາ ຄລິບນີ້ກະຊິປະມານນີ້ເດ້ພີ່ນ້ອງເອີຍເນາະ ເພາະວ່າດຽວຕຸສິດຊິຂໍໂຕອອກໄປທຸລະ ໄປຂ້າງນອກ ອອກໄປເຊໂນກ່ອນມື້ນີ້ເນາະ ໄປວຽກພີ່ນ້ອງເອີຍ. ມື້ອື່ນເຊົ້າພຸ້ນແຫຼະ ຊິໄປຫາເພິ່ນຢູ່ເຮືອນຕອນເຊົ້າເນາະ. ລາວຄືຊິບໍ່ມີເນາະພີ່ນ້ອງເອີຍເນາະ ອີ່ຕົນລາວເດ້ພີ່ນ້ອງຂ້ອຍ. ໂອເຄພີ່ນ້ອງເອີຍເນາະ ຈັ່ງໃດກໍຝາກຜູ້ຫຼັກຜູ້ໃຫຍ່ ແລ້ວກໍ FC ຄິດນຳກັນແດ່ເດີ ວ່າຕຸສິດເວົ້ານີ້ມັນຖືກຫຼືຜິດພີ່ນ້ອງເອີຍເນາະ ຫຼືວ່າຫາທາງອອກທາງແກ້ຊ່ອຍກັນ ແນະນຳກັນມາແດ່ເດີພີ່ນ້ອງເດີ. ມື້ນີ້ກໍແປກບໍ່ພີ່ນ້ອງ ໃສ່ເສື້ອໂຕເອງເດີພີ່ນ້ອງ ເສື້ອທີມເຕະບານ ຢູທູບເບີ ຕຸສິດ ປັນສຸກ ພີ່ນ້ອງເອີຍເນາະ. ໃສ່ເສື້ອຢູທູບ ເງິນຄຳກໍໄດ້ມາຈາກ FC ແຫຼະ ເບິ່ງຄລິບພີ່ນ້ອງເອີຍເນາະ. ເອົາ ຄລິບນີ້ກໍຊິຂໍໂຕລາໄປກ່ອນເດີພີ່ນ້ອງເດີເນາະ. ຖ້າຄຳເວົ້າວາຈາອັນໃດເວົ້າອອກໄປຜິດພາດປະການໃດກໍຂໍໂທດຂໍອະໄພເດີພີ່ນ້ອງເດີ. ກໍຂໍໃຫ້ FC ພໍ່ແມ່ພີ່ນ້ອງທຸກຄົນທຸກທ່ານຢູ່ດີມີແຮງ ສຸຂະພາບແຂງແຮງເດີ. ສະບາຍດີພີ່ນ້ອງ.